ຄັບ ສະບາຍດີພໍ່ແມ່ພີ່ນ້ອງທັງຫຼາຍເນາະ, ບໍ່ວ່າຢູ່ໃນຕ່າງປະເທດ ຫຼືວ່າຢູ່ລາວກໍດີກັນເນາະ ຫຼືວ່າຢູ່ໄທເນາະ. ເພາະວ່າເຮົາມາອັບເດດເລື່ອງຫໍກ້ອງຢູ່ວັດບ້ານທົ່ງເງິນເຮົາເນາະ ທ່ານເນາະ. ເພາະວ່າຫໍກ້ອງເຮົາກໍໃກ້ຊິແລ້ວເນາະ, ເພາະວ່າຍັງແຕ່ເທພື້ນເນາະ, ບໍ່ທັນມີທຶນເນາະ ທ່ານເນາະ. ເພາະວ່າຫໍກ້ອງທີ່ເຮົາເຮັດຫວ່າງແລ້ວຫັ້ນແຫຼະ ແຕ່ວ່າບໍ່ທັນມີທຶນ. ເຮົາກໍມາອັບເດດໃຫ້ພໍ່ແມ່ພີ່ນ້ອງຟັງນຳກັນເນາະ ໃນຂັ້ນຕອນ ແຕ່ວ່າບໍ່ເຖິງຂັ້ນແລ້ວ ແຕ່ວ່າມັນຍັງຊິຂັ້ນຕອນເທພື້ນເນາະ ຍັງບໍ່ທັນແລ້ວເນາະ. ແຕ່ວ່າບ່າວໄໝມາຝາກອົກຝາກໃຈນຳພີ່ນຳນ້ອງເນາະ, ຂໍສະຖາບຸນເນາະ. ຖ້າຜູ້ໃດໃຈບຸນໃຈທານ ຢາກກຸໂກໂມທະນາບຸນເນາະ, ຢາກກິນຢາກທານນະຄັບ ທັກຫາບ່າວໄໝເດີເຈົ້າເດີ, ທັກຫາບ່າວໄໝ ໄລອະນົງສາຍຈວດ ສົ່ງ QR code ໃຫ້. ກໍບໍ່ວ່າຊິເປັນແສນເປັນລ້ານ ສ່ຳໃດໄດ້ສ່ຳໃດມີເນາະພີ່ນ້ອງເນາະ, ກິນທານນຳກັນເດີ. ເຮົາເປັນສິລະວັດເດີເພິ່ນເດີ, ເພາະວ່າເຮົາຕິດຕໍ່ຄູບາເປັນສິລະວັດເຮົາ. ຕອນນີ້ກໍຍັງຢູ່ປະມານ ຄັນຊິເວົ້າເລື່ອງປູນ ເລື່ອງດິນຈີ່ ກໍຊິຍັງປະມານຢູ່ໃນ ກັບແຮ່ກັບຊາຍສັງກໍປະມານຢູ່ໃນ 20 ປາຍກວ່າລ້ານນີ້ແຫຼະເນາະ ພີ່ນ້ອງເນາະ. ເພາະວ່າໄມ້ກໍມຸງກໍມຸງໄມ້ເນາະ, ຫໍກ້ອງບ້ານທົ່ງເງິນເຮົາເນາະ. ແຕ່ວ່າບໍ່ທັນຮູ້ວ່າວັນທີໃດເພິ່ນຊິແຫ່ກອງລົງມາແຕ່ຈຸລາ, ເພາະວ່າສັດທາຢູ່ວຽງເນາະ, ມີກອງໜ້ອຍໜຶ່ງ ແລ້ວກໍມີຄ້ອງອັນໜຶ່ງ ແລ້ວກໍຄ້ອງກໍໃຫຍ່ໜາ 80 ເພິ່ນວ່າ. ກອງກໍໜາ 80 ກອງເພນຫັ້ນນະ ບໍ່ແມ່ນກອງອື່ນດອກ. ແລ້ວກໍເຮົາຝາກກົດໄລກົດແຊໃຫ້ເດີພີ່ນ້ອງເດີ. ຂອບໃຈຫຼາຍໆ ຜູ້ໃດເບິ່ງຄລິບບ່າວໄໝ ໄລອະນົງ ບໍ່ວ່າຢູ່ລາວ ຫຼືວ່າຢູ່ໄທ ຫຼືວ່າຢູ່ຕ່າງປະເທດເນາະ, ກໍຝາກກົດໄລກົດແຊໃຫ້ເຮົາແດ່ ເພາະວ່າເຮົາຊິເຂົ້າ ຄັນວ່າມັນໄດ້ ແລ້ວກໍມັນໄດ້ເປັນຕຸເປັນຕາ ເຮົາກໍຊິໄດ້ເຂົ້າໂມທະນາບຸນນຳເພິ່ນ. ຜູ້ໃດກົດໄລກົດແຊກໍຂໍໃຫ້ມີບຸນເດີ ມີວາສະໜາເດີພີ່ນ້ອງເດີ. ກໍໄດ້ກິນທານນຳກັນຫັ້ນແຫຼະ, ຄັນຜູ້ໃດກົດໄລກົດແຊໃຫ້ເຮົາກໍໄດ້ ເຮົາກໍຊິໄດ້ຮ່ວມໂມທະນານຳເພິ່ນເຮັດບຸນ ແລ້ວກໍນອກຈາກເຮັດຫໍກ້ອງແລ້ວ ກໍໄປຊິເຮັດສາລາໂຮງທຳເນາະ. ແລ້ວສາລາໂຮງທຳແລ້ວ ເພິ່ນຊິຕໍ່ກຸຕິເນາະ, ເພາະວ່າຄູບາເພິ່ນຊິມາສ້າງເນາະ. ເພິ່ນກໍບໍ່ໄດ້ເກັບເງິນເກັບຄຳດອກ, ເກັບໄດ້ໄປສູດນັ້ນສູດນີ້ນຳເພິ່ນ ກັບຄູບາອາຈານ ເພິ່ນກໍບໍ່ໄດ້ແບ່ງໄດ້ປັນເຮົາດອກ. ກໍວ່າຮວມເງິນເຂົ້າຊື້ນ້ຳມູກນ້ຳມັນໃຫ້ຊາວບ້ານເຮົາ ເລື່ອຍໄມ້ ເລື່ອຍແປ້ນ ເລື່ອຍໄມ້ເສັ້ນ ເລື່ອຍນີ້ ຍັງຊິຊື້ເສົາອີກນີ້ ເສົາ 5 ແມັດ 7 ແມັດນີ້ ມັນຖືກຢູ່ໃນເສົາ 1 ລ້ານ 5 ເນາະພີ່ນ້ອງເນາະ. ຄັບ ຜູ້ໃດຢາກໂກໂມທະນາ ແສນໜຶ່ງ 2 ແສນບໍ ຫຼືວ່າ 3-4 ແສນບໍ ຫຼືວ່າລ້ານບໍ.